ໂອ້ ເຈົ້າຕີເຮົາຫຍັງຍ່າ? ບອກມຶງເຮັດອີ່ຫຍັງ? ຫຶ? ບອກມຶງເຮັດອີ່ຫຍັງ? ມຶງມານີ້ ມານີ້ໄວໆ. ໂອ້ຍ ໃຊ້ຫຍັງມຶງບໍ່ໄດ້ຈັກເທື່ອ ບໍ່ເຄີຍຈື່ເຄີຍຈຳ ສະໝອງມຶງມັນເສື່ອມຫວາ? ຖາມມຶງດູ. ຫຶ? ຫຶ? ນີ້ ນີ້ ແມ່ນຫຍັງນີ້? ແມ່ນຫຍັງນີ້? ອັນນີ້ແມ່ນຫຍັງນີ້? ຫຶ? ຫຶ? ແມ່ນຫຍັງນີ້? ນີ້ແມ່ນຫຍັງ? ບໍ່ ເຂົາລ້າງຈານ. ລ້າງຈານ ອັນນີ້ປາເລັມຄືບໍ່ລ້າງ? ຖາມມຶງແດ່. ຫຶ? ກະລ້າງລະໄດ໋ຍ່າ ມັນບໍ່ໄດ້ມີຈານ ອັນນີ້ມັນແມ່ນໝໍ້ ອັນນີ້ມັນແມ່ນຖ້ວຍ ນີ້ ລ້າງຍັງບໍ່ລ້າງ ສະໝອງມັນອີ່ຫ່າຈິຕາມຶງເອີຍ ບອກອັນໃດມັນກະລ້າງແຕ່ນັ້ນສະຫວາ. ເຈົ້າບອກເຂົາລ້າງຈານ ເຈົ້າບອກເຂົາລ້າງຈານ ຈານລ້າງແລ້ວ ເຈົ້າບໍ່ໄດ້ບອກເຂົາລ້າງຖ້ວຍຍ່າ ເຈົ້າບໍ່ໄດ້ບອກລ້າງໝໍ້ ເຈົ້າບໍ່ໄດ້ບອກລ້າງບ່ວງ. ແລ້ວກູບອກອັນໃດມຶງລ້າງແຕ່ນັ້ນ. ໂອ້ຍ ອີ່ຫ່າຈິຕາມຶງເອີຍ ສະໝອງມຶງນະໃຊ້ອັນໃດມັນກະໄດ້ແຕ່ອັນນັ້ນ. ມື້ໜ້າກູຊິບອກມຶງກິນຂີ້ ມຶງກະກິນແຕ່ຂີ້ເດີ. ບໍ່ເວົ້າຈະເວົ້າແຈ້ງ. ໂອ້ ບອກອັນໃດເຮັດແຕ່ອັນນັ້ນ. ຄັນເຮັດກາຍເຈົ້າກະຊິວ່າລື່ນຄວາມ. ນີ້ລະມັນບໍ່ເຮັດນະ ມັນບໍ່ເຮັດ ກູເຖິງຊິດ່າຫຼາຍ. ດ່າຈັ່ງໃດ ເຈົ້າບອກລ້າງຈານ ເຈົ້າບໍ່ໄດ້ບອກລ້າງຖ້ວຍຍ່າ. ເອີ ກູຜິດເອງ ໃຫ້ມຶງຄວາມມຶງຊະ ປະໄວ້ ກູຊິເຮັດ. ມັນແມ່ນຄວາມເບີດໂລດ ພໍ ກູເບື່ອ. ອັນນັ້ນເຈົ້າກະບອກດີໆຕົວະ ກະບອກລ້າງຈານກະລ້າງຈານ ກະຊິເຮັດແນວໃດ? ຂໍອະນຸຍາດອ່ານເມັນນີ້ ໃຊ້ດີມາກຈົນຕ້ອງສັ່ງຍົກແພັກໄປໃຊ້ທີ່ອົດສະເຕຣເລຍ ກັບເມືອງໄທມື້ໃດ ຈະສັ່ງເຊຣັມໄປໃຊ້ຄູ່ກັນຈ້າ. ຂອບໃຈລູກຄ້າທາງອົດສະເຕຣເລຍ ແລ້ວກະທຸກໆປະເທດມາຣີວິວໃຫ້ ຢູ່ລາວນີ້ນາ ລາຄາຫຼັກສິບນີ້ນາ ໃຊ້ກັນແລ້ວບໍ່? ຢູ່ລາວນີ້ນາ ເປັນຝ້າໜ້າດຳ ເປັນຝ້າໜ້າແກ່ ຢູ່ກາງແດດ ຢູ່ກາງແຈ້ງ ຢູ່ກາງສວນ ຢູ່ກາງນາ ໜ້າດຳ ໜ້າຄຳ ໜ້າມີຝ້າ ເປັນຝ້າມາຫຼາຍປີ ເມື່ອຍແລ້ວກັບການໃຊ້ຄຣີມ ເມື່ອຍແລ້ວກັບການລອງຄຣີມ ລອງຜິດລອງຖືກ ຍິ່ງໃຊ້ຍິ່ງໜ້າດຳ ຍິ່ງໃຊ້ຍິ່ງໜ້າພັງ ຍິ່ງໃຊ້ຍິ່ງຜິດຫວັງ. ເຊັດຄຣີມປາບຝ້າອີນາງເດີ ເຊັດນີ້ນະ ອີນາງກ້າເອົາຫົວເປັນປະກັນ ບໍ່ໃຫ້ຜິດຫວັງ. ເຫັນຜົນຕັ້ງແຕ່ໜຶ່ງເຊັດແລກທີ່ໃຊ້ ເຫັນຜົນຕັ້ງແຕ່ໜຶ່ງເຊັດແລກທີ່ທາ. ເຊຣັມກະສຳຄັນນະ ໂຕນີ້ມັນເນັ້ນເລື່ອງການບຳລຸງໜ້າໂດຍສະເພາະເລີຍ ເຮັດໃຫ້ໜ້ານຸ້ມໜ້າຊຸ່ມ ເຮັດໃຫ້ໜ້າບໍ່ແຫ້ງ ກະຊັບຮູຂຸມຂົນ. ໜຶ່ງເຊັດ ໃຫ້ລາຄາຖືກເດີ ໃຊ້ດີໃຊ້ຄັກ ມັກໝັ້ນໃຈເນື້ອຄຣີມລະ ໝັ້ນໃຈເຊັດນີ້ລະ ມາເອົາເປັນແພັກ. ເພາະຫຍັງ? ລາຄາຖືກ ລາຄາສົ່ງ ລາຄາເລດຕົວແທນ ໃຊ້ຍາວໆ ມັນຈະຄຸ້ມ. ຜູ້ໃດສົນໃຈພິມຄຳວ່າສົນໃຈ. ເປັນລົງຂາວ ຮອຍເໝັນ ຮອຍມີກິ່ນ ເຈັບທ້ອງນ້ອຍ ຈ່ອງສະແອວ ປະຈຳເດືອນມາບໍ່ປົກກະຕິ ມາກະປິດກະປອຍ ແມ່ໄວທົງ ແມ່ໄວທອງ ອາລົມແປປວນ ແມ່ຫຼັງຄອດ ແມ່ຫຼັງເກີດ ແມ່ທີ່ໃຫ້ນົມລູກ ແມ່ນກິນໄດ້ ເພາະເປັນສູດ ອໍແກນິກຈາກທຳມະຊາດ ເຂັ້ມຂຸ້ນ ລະເຫັນຜົນໄວ ລະກະລ້າງຮອຍໃຫ້ແດ່ ມັນຈະຫອມ ມັນຈະເຢັນ ຟິດ ສະອາດ. ສູດນີ້ນະ ມັນຂ້າເຊື້ອລາໄດ້ດີ. ໜຶ່ງແຖມໜຶ່ງ ລາຄາຫຼັກສິບ ເຊັດນີ້ລາຄາຖືກ. ຜູ້ໃດສົນໃຈພິມຄຳວ່າສົນໃຈ. ໄປໜີໄປໄກໆຕີນກູໄປ ກູຊິເຮັດເອງໄປ. ໃຊ້ຫຍັງບໍ່ເຄີຍໄດ້ຈັກເທື່ອ ສະໝອງມຶງຫັ້ນ. ໄປ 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 ໄປນີ້. ຄັນຢູ່ໄປດົນຊື່ຕີນກູ ເຮັດຫຍັງບໍ່ໄດ້.